ບາຍດີ, ມື້ນີ້ພວກເຮົາຈະມາອະທິບາຍກ່ຽວກັບການນຳໃຊ້ບາຫຼອດວັດແທກອຸນຫະພູມ. ກ່ອນອື່ນໝົດພວກເຮົາມາຮູ້ຈັກກັບບາຫຼອດກັນກ່ອນ. ບາຫຼອດແມ່ນເພິ່ນໃຊ້ແທກອຸນຫະພູມຮ່າງກາຍຂອງຄົນເຮົາ. ກໍຢ່າງທີ່ເຮົາຮູ້ເນາະວ່າ ບາຫຼອດທີ່ເພິ່ນນິຍົມໃຊ້ວັດແທກແມ່ນຈະມີສອງປະເພດ ຄື ບາຫຼອດທີ່ໃຊ້ອົງສາເຊ ແລະ ບາຫຼອດທີ່ໃຊ້ອົງສາຟາເຣນໄຮດ. ໃນປະເທດລາວເຮົາແມ່ນຈະໃຊ້ບາຫຼອດອົງສາເຊ ແລະ ຕ່າງປະເທດແມ່ນພວກເຂົາຈະນິຍົມໃຊ້ຟາເຣນໄຮດ. ເຮົາມີສູດທີ່ສາມາດຈະປ່ຽນແຕ່ລະອົງສາໄດ້ ແລະ ອຸນຫະພູມທີ່ຄົງຕົວຂອງຄົນເຮົາແມ່ນ 37 ອົງສາ. ຖ້າສູງສຸດກວ່ານີ້ກໍຈະແມ່ນບໍ່ປົກກະຕິ. ວິທີທີໜຶ່ງແມ່ນການເອົາບາຫຼອດເຂົ້າປາກ, ຄ້າຍຄືກັບການຈັບບິກຂຽນ, ໃຊ້ໃນຜູ້ໃຫຍ່ ແລະ ເດັກນ້ອຍໃຫຍ່ກວ່າ 6 ປີ, ໃຊ້ເວລາ 3 ຫາ 5 ນາທີ. ຫ້າມເອົາບາຫຼອດແທກທາງປາກໃຫ້ຜູ້ທີ່ເສຍຈິດ ເພາະວ່າພວກເຂົາອາດຈະກັດບາຫຼອດແຕກໄດ້, ເຮັດໃຫ້ເປັນອັນຕະລາຍ ແລະ ເດັກນ້ອຍທີ່ອາຍຸຕ່ຳກວ່າ 6 ປີ, ເພາະເດັກນ້ອຍບາງຄົນມັນກໍບໍ່ຮູ້ຄວາມຫັ້ນນະ. ຫ້າມເອົາບາຫຼອດໃສ່ປາກຜູ້ທີ່ປາກເປັນບາດ, ຜູ້ທີ່ມັກໄອ ຫຼື ເປັນຫອບຫືດຕະຫຼອດເວລາ, ເພາະມັນອາດຈະເກີດອຸບັດຕິເຫດຂຶ້ນໄດ້ ເຊັ່ນວ່າເຂົາອາດຈະກັດບາຫຼອດ ເຮັດໃຫ້ບາຫຼອດແຕກ. ຫ້າມເອົາບາຫຼອດເຂົ້າປາກຄົນທີ່ໝົດສະຕິ ແລະ ຄົນເຈັບທີ່ຫາຍໃຈທາງປາກ, ເພາະວ່າຈະເຮັດໃຫ້ເຂົາເຈົ້າຫາຍໃຈບໍ່ສະດວກ ຫຼື ເຜີກືນບາຫຼອດລົງໄປ. ວິທີທີສອງແມ່ນການເອົາບາຫຼອດເຂົ້າທາງຂີ້ແຮ້, ໃຊ້ເວລາ 5 ຫາ 10 ນາທີ. ວິທີໃຊ້ຫ້າມແທງແຮງ, ເຮົາຕ້ອງແທງຄ່ອຍໆ. ຈາກນັ້ນເຮົາຕ້ອງຫ້າມແທງກາຍ ເພາະວ່າມັນບໍ່ຖືກວິທີ. ວິທີຖືກຕ້ອງກໍຄືເອົາສົ້ນນ້ອຍແຫຼມແຫຍ່ເຂົ້າທາງກາງຂີ້ແຮ້ ແລ້ວບອກໃຫ້ງັບ ຫຼື ໜີບຂີ້ແຮ້ໄວ້ໃຫ້ແໜ້ນ 5 ຫາ 10 ນາທີ ແລ້ວຈຶ່ງເອົາອອກມາເບິ່ງ. ແມ່ນການເອົາບາຫຼອດເຂົ້າທາງຮູທະວານ ໃຊ້ເວລາ 1 ຫາ 2 ນາທີ. ໃຫ້ນອນຕະແຄງຄຸກເຂົ່າສອງເບື້ອງ ແລ້ວແຫຍ່ປາຍບາຫຼອດເຂົ້າທາງຮູທະວານໃຫ້ພໍດີສຸດຫົວບາຫຼອດ ແລະ ຈັບໄວ້ໃຫ້ດີ. ອັນນັ້ນ ກໍຫ້າມເອົາບາຫຼອດເຂົ້າທາງຮູທະວານ, ຄົນເຈັບທີ່ເປັນລິດສີດວງ, ຄົນເຈັບທີ່ຖອກທ້ອງ ຫຼື ທ້ອງບິດ, ເພາະວ່າມັນຈະເກີດຫຍັງຂຶ້ນ ເຮົາກໍຮູ້ກັນດີ. ໝາຍເຫດ, ບໍ່ຄວນຈະແທກບາຫຼອດກັບຄົນເຈັບທີ່ດື່ມນ້ຳຮ້ອນ ຫຼື ນ້ຳເຢັນມາໃໝ່ໆ, ຕ້ອງລໍຖ້າ 15 ນາທີກ່ອນຈຶ່ງຈະເອົາໄດ້. ຖ້າແທກທາງຮູທະວານ, ຕ້ອງເອົານ້ຳຢາມື່ນ, ວາສະລີນ ຫຼື ສະບູກ່ອນທຸກໆເທື່ອ. ໃນເດັກນ້ອຍເກີດໃໝ່, ຖ້າອຸນຫະພູມສູງກວ່າ 37 ອົງສາ, ຕ້ອງລາຍງານທ່ານໝໍໃຫ້ຮູ້ນຳ, ເພາະອາດຈະເກີດອັນຕະລາຍກັບເດັກໄດ້. ເມື່ອເຮົາໃຊ້ບາຫຼອດແລ້ວແຕ່ລະຄັ້ງ, ຕ້ອງລ້າງໃສ່ນ້ຳສະບູ, ເຊັດດ້ວຍເຫຼົ້າ 90 ແລ້ວຈຶ່ງເຊັດໃຫ້ແຫ້ງແລ້ວເອົາເກັບມ້ຽນໄວ້, ບໍ່ຄວນໃຊ້ຕໍ່ເລີຍ, ຕ້ອງເຮັດໃຫ້ສະອາດ. ສຳລັບຄົນເຈັບທີ່ເປັນພະຍາດຕິດຕໍ່ນັ້ນ, ຕ້ອງໃຊ້ບາຫຼອດສະເພາະຜູ້ເປັນພະຍາດຕິດຕໍ່ເທົ່ານັ້ນ, ເພື່ອຫຼີກເວັ້ນການຕິດເຊື້ອໄດ້, ບໍ່ຄວນນຳໃຊ້ຮ່ວມກັນ. ສຳລັບການສາທິດການແທກບາຫຼອດກໍຈົບລົງພຽງເທົ່ານີ້. ຖ້າຜິດພາດປະການໃດກໍຂໍອະໄພ. ຂອບໃຈທີ່ຮັບຊົມ.